ສະບາຍດີ, ຂ້ອຍມີຊື່ວ່າຕາ. ມື້ນີ້ຕາຊິມາອະທິບາຍກ່ຽວກັບການປະຕິວັດອຸດສາຫະກຳ The Industrial Revolutions. ມັນແມ່ນເຫດການທີ່ປ່ຽນແປງສັງຄົມ, ລະບົບເສດຖະກິດ ແລະ ເຕັກໂນໂລຊີ. ມັນມີບົດບາດສຳຄັນຫຼາຍ. ຕາຈະອະທິບາຍຂໍ້ມູນຫຼັກໃນແຕ່ລະຍຸກໃຫ້ທ່ານເຂົ້າໃຈໄດ້ງ່າຍດັ່ງນີ້. ການປະຕິວັດອຸດສາຫະກຳຄັ້ງທີ 1 ຍຸກທີ 1 ແມ່ນເລີ່ມແຕ່ປີ 1760 ຫາປີ 1840 ເປັນການປະຕິວັດທີ່ມີຄວາມສຳຄັນຫຼາຍໃນປະຫວັດສາດໂລກ, ເພາະມັນເປັນຈຸດເລີ່ມຕົ້ນຂອງການປ່ຽນແປງທາງດ້ານເສດຖະກິດທີ່ປ່ຽນຈາກການເຮັດການຜະລິດດ້ວຍມືໄປສູ່ການນຳໃຊ້ເຄື່ອງຈັກ. ຄຸນສົມບັດທີ່ສຳຄັນຂອງຍຸກນີ້ຄື 1. ເຄື່ອງຈັກໄອນ້ຳ ເປັນນະວັດຕະກຳທີ່ໃຊ້ເຂົ້າໃນການຜະລິດໃນ ແລະ ຮັບໃຊ້ການຂົນສົ່ງ. ມັນເພີ່ມປະສິດທິພາບ ແລະ ປະລິມານໃນການຜະລິດ ແລະ ລົດຄ່າໃຊ້ຈ່າຍລົງ. 2. ການໃຊ້ຖ່ານຫີນ ເປັນແຮ່ທີ່ສຳຄັນໃນການຜະລິດພະລັງງານ ແລະ ການເຮັດໂຮງງານຫຼອມເຫຼັກ. 3. ການຂົນສົ່ງ ລົດໄຟຖ່ານຫີນເຮັດໃຫ້ການຂົນສົ່ງສິນຄ້າທາງບົກເປັນໄປໄດ້ຢ່າງສະດວກສະບາຍ ແລະ ຂົນໄດ້ຈຳນວນຫຼາຍ. ການປະຕິວັດອຸດສາຫະກຳຄັ້ງທີ 2 ປີ 1870 ຫາປີ 1914 ແມ່ນຍຸກທີ່ມີຄວາມກ້າວໜ້າທາງເຕັກໂນໂລຊີ ແລະ ອຸດສາຫະກຳທີ່ມີການຕໍ່ເນື່ອງມາຈາກຍຸກທີ 1. ຍຸກນີ້ເອີ້ນອີກຢ່າງວ່າ ຍຸກແຫ່ງເຫຼັກ, ເຄມີ ແລະ ໄຟຟ້າ. ຄຸນສົມບັດສຳຄັນຂອງຍຸກນີ້ 1. ການພັດທະນາພະລັງງານໄຟຟ້າ ມັນໄດ້ຖືກນຳມາໃຊ້ຢ່າງເປັນທາງການໃນໂຮງງານ ແລະ ໃນຊີວິດປະຈຳວັນ. 2. ການພັດທະນາສາຍງານເຄມີ ມີການຜະລິດສີ, ຢາຮັກສາໂລກ ແລະ ເຄມີພື້ນຖານເຊັ່ນ ປຸຍແຮ່ໃນການເພີ່ມຜົນຜະລິດທາງດ້ານກະສິກຳ. 3. ອຸດສາຫະກຳເຫຼັກ ແລະ ຄວາມກ້າວໜ້າທາງດ້ານໂຄງສ້າງ. ການນຳເຫຼັກມາໃຊ້ຢ່າງກວ້າງຂວາງໃນການສ້າງທາງລົດໄຟ, ຂົວ, ຕຶກອາຄານສູງເຮັດໃຫ້ເມືອງຂະຫຍາຍຕົວຂຶ້ນ. 4. ອຸດສາຫະກຳ Mass Production ນຳເອົາຫຼັກການ Assembly Line ຂອງບໍລິສັດ Ford Motor ມາໃຊ້ພັດທະນາລົດ ແລະ ການຜະລິດສິນຄ້າໃນປະລິມານຫຼາຍ. ຍຸກທີ 3 ການປະຕິວັດອຸດສາຫະກຳຄັ້ງທີ 3 ທີ່ເລີ່ມຕົ້ນໃນປີ 1960 ເປັນຕົ້ນໄປ ເປັນຂະບວນການປ່ຽນແປງທີ່ສຳຄັນຂອງໂລກ ໂດຍມີຈຸດເດັ່ນຢູ່ທີ່ການນຳໃຊ້ຄອມພິວເຕີ, ລະບົບອິນເຕີເນັດ ແລະ ຄວາມກ້າວໜ້າໃນລະບົບດິຈິຕອນ. ຍຸກນີ້ເປັນພື້ນຖານສຳລັບການຂະຫຍາຍຂອງເທັກໂນໂລຊີສະໄໝໃໝ່ ທີ່ມີບົດບາດທັງໃນຊີວິດປະຈຳວັນ ແລະ ອຸດສາຫະກຳຂະຫຍາຍໂຕໃນທົ່ວໂລກ. ຄຸນສົມບັດທີ່ສຳຄັນຂອງຍຸກນີ້ 1. ການປະດິດຄອມພິວເຕີ ເປັນຄວາມກ້າວໜ້າທີ່ສຳຄັນສຸດທີ່ໃຊ້ໃນການຄິດໄລ່, ການຈັດການຂໍ້ມູນ ແລະ ການຄຸ້ມຄອງລະບົບອຸດສາຫະກຳ. ສິ່ງນີ້ສ້າງຄວາມໄວ ແລະ ຄວາມແມ່ນຍຳໃນການຈັດການທຸລະກິດ. 2. ອິນເຕີເນັດ ເປັນການເຊື່ອມໂລກໃຫ້ເຂົ້າຫາກັນຜ່ານການສື່ສານດິຈິຕອນທີ່ປະສານຄວາມຮ່ວມມືທາງດ້ານເສດຖະກິດ, ວິທະຍາສາດ ແລະ ສັງຄົມ. 3. ການຂຽນລະຫັດດິຈິຕອນ Programming ປະລິມານຂອງຂໍ້ມູນ ແລະ ຄວາມສະດວກໃນການຈັດການໃນການຂະຫຍາຍໂຕຂອງລະບົບໃນທຸກດ້ານໃນສັງຄົມດິຈິຕອນ ສ້າງສະພາບໃຫ້ສ່ວນບຸກຄົນມີສ່ວນຮ່ວມເພີ່ມຂຶ້ນ. 4. ອຸດສາຫະກຳລະບົບອັດຕະໂນມັດ ການໃຊ້ຫຸ່ນຍົນ ແລະ ລະບົບອັດຕະໂນມັດໃນໂຮງງານເພື່ອເຮັດການຜະລິດ ແມ່ນມັນໄດ້ສ້າງປະສິດທິພາບ ແລະ ຄວາມເຂັ້ມແຂງໃນຂະບວນການຜະລິດຢ່າງກ້າວໜ້າ. ຍຸກທີ 4 ການປະຕິວັດອຸດສາຫະກຳຄັ້ງທີ 4 ແມ່ນຍຸກປັດຈຸບັນ. ຍຸກນີ້ມີການປະຕິວັດອຸດສາຫະກຳຜ່ານທາງ IoT, ປັນຍາປະດິດ, Blockchain ແລະ ການຂະຫຍາຍໂຕຂອງຂໍ້ມູນ Big Data. ຍຸກນີ້ແມ່ນການປະຕິວັດອຸດສາຫະກຳສູງສຸດ. ຄຸນສົມບັດທີ່ສຳຄັນ 1. IoT ເປັນລະບົບທີ່ເຮັດວຽກຮ່ວມກັນກັບອຸດສາຫະກຳເພື່ອເຊື່ອມຕໍ່ລະບົບອື່ນຜ່ານອິນເຕີເນັດ. 2. AI ປັນຍາປະດິດ ການນຳປັນຍາປະດິດເຂົ້າມາປະຕິວັດເວລາເຮັດວຽກອຸດສາຫະກຳ, ກະຕຸ້ນການປັບປຸງວິທີການຜະລິດ ແລະ ການເຮັດວຽກໃນຂະແໜງການຕ່າງໆ. 3. Blockchain ການເກັບຂອງຂໍ້ມູນທີ່ເຊື່ອມກັນກັບພື້ນຖານການຈັດການດ້ານຂໍ້ມູນຂ່າວສານ. 4. ການຂະຫຍາຍໂຕຂອງຂໍ້ມູນ Big Data ການເພີ່ມປະສິດທິພາບແຫຼ່ງຊັບພະຍາກອນທາງຂໍ້ມູນທີ່ສູງຂຶ້ນ. ນີ້ແມ່ນບົດອະທິບາຍໂດຍຫຍໍ້ຂອງການປະຕິວັດອຸດສາຫະກຳໃນແຕ່ລະຍຸກ, ຫວັງຢ່າງຍິ່ງວ່າຈະເປັນປະໂຫຍດໃຫ້ແກ່ທຸກທ່ານທີ່ມາຮັບຊົມ ແລະ ຮັບຟັງຕ້າໃນມື້ນີ້. ຕ້າຂໍຂອບໃຈ. ຖ້າຢາກໃຫ້ຕ້າມາອະທິບາຍຫຍັງອີກ ບອກຕ້າໄດ້ເລີຍ, ແລ້ວມື້ໜ້າຕ້າຈະມາເລົ່າສູ່ຟັງໃໝ່.